າຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນ ສະບາຍດີຍາມແລງໆ. ມື້ນີ້ແນມເຫັນອັນທ້ອງຟ້ານະ ມີແສງແດດອ່ອນໆ ພີ່ນ້ອງ ຕາເວັນກຳລັງຊິຕົກ. ບໍ່ໄດ້ເຫັນຕາເວັນນີ້ນະ ເດືອນກວ່າແລ້ວ ຊິເຂົ້າ 2 ເດືອນແລ້ວ. ແຕ່ວ່າມື້ນີ້ນະ ທ້ອງຟ້າເລີ່ມແຈ້ງ ເລີ່ມແຈ່ມໃສແລ້ວພີ່ນ້ອງ. ແຕ່ເກົ່ານີ້ ຫ້ວຍ ແນມຂຶ້ນເທິງຟ້ານີ້ມືດຕື້ໆເລີຍ. ມື້ນີ້ເປັນມື້ວັນອາທິດພີ່ນ້ອງ ວັນທີ 9. ແຕ່ເກົ່ານີ້ຍ່າງອອກມາແຖວເດີ່ນນີ້ບໍ່ໄດ້ແລ້ວ ຝົນຕົກລິນແຊະໆໆ. ນີ້ມາຖ່າຍຄືແບບນີ້ກໍຊິບໍ່ໄດ້ແລ້ວ ຝົນຕົກເປັນພອຍກະຈາຍຢູ່. ມາພໍ້ກັບຊ່ອງສາວແພງເນາະພີ່ນ້ອງ ບໍ່ໄດ້ພົບໄດ້ພໍ້ກັນດົນແຫຼະ ເປັນ 10 ມື້ແລ້ວບໍ່ຈັກພີ່ນ້ອງເອີຍ ຈົນ FC ຊິລືມແລ້ວແຫຼະ. ແຕ່ວ່າຍັງມີເອື້ອຍຍັງບໍ່ລືມ ຖາມສາວແພງ ຄືບໍ່ເຫັນລົງຄລິບເນາະ ຊ່ອງເຈົ້ານີ້ວ່າຊະ ເຈົ້າໄປໃສເດ້ ຈັ່ງບໍ່ລົງຄລິບ. ກໍເລີຍວ່າ ເອື້ອຍເອີຍ ໄປໃສມາໃສກໍຍາກລຳບາກ ເຝົ້າເຮືອນ ອັນນ່າ ເປັນໝູ່ລູກວ່າ ອາກາດມັນຄຶ້ມ ມີແຕ່ຝົນຕົກ. ບໍ່ແມ່ນຄົນອື່ນຄົນໄກພີ່ນ້ອງ ເອື້ອຍພັດ ເອື້ອຍພັດທາງອີຕາລີ ເພິ່ນກໍຖາມວ່າເປັນຫຍັງຄືບໍ່ລົງຄລິບເນາະ ເຫັນແຕ່ປ້າເມົາວ່າຊະ. ນີ້ ເດີ່ນສວນສາວແພງກໍແປນພີ່ນ້ອງ ເຂົ້າມາທຳຄວາມສະອາດກວາດ ຝົນກໍຕົກຢູ່ຄູ່ມື້ຄູ່ເວັນ. ຜັກຫອມ ຜັກເສີມ ຂີງ ມະເຂືອຂື່ນ. ກຳລັງເຮັດກັບເຂົ້າແລງພີ່ນ້ອງ ມື້ນີ້ຊິກ້ອຍຫອຍ. ຫອຍກະບ່າວມິງເອົາມາໃຫ້ພີ່ນ້ອງ ເອົາມາໃຫ້ແຕ່ດົນເຕີບແລ້ວແຫຼະ ແຕ່ 10 ມື້ຄືນຫຼັງພຸ້ນນີ້. ນ້ອງບູມລາວຕົ້ມຈິ້ມໄວ້ ນີ້ຊິເອົາອອກມາກ້ອຍ. ນີ້ກະປີ້ງແໜມໃຫ້ລູກຊາຍ. ພີ່ນ້ອງເບິ່ງດູ ແມ່ນຫຍັງອັນນະ ມັນແມ່ນຫຍັງ ນັ່ງຂອກໝອກຢູ່ນະ. ເຮ ເບີເກີ ເບີເກີເອີຍ ເບີເກີ. ໂອ້ຍ ຢ່າແມ່ນມຶງ ມັກຊອກຖັງຂະຫຍະນີ້ກະແມ່ນມຶງນີ້. ຄົບເກັ່ງກະແມ່ນມຶງນີ້ ຄົບນ້ອງບານ້ອງບອສ ຄົບປາປານີ້ ແຕ່ມັນນ້ອຍໆ ມັນໃຫຍ່ແລ້ວໄດ໋ພີ່ນ້ອງເອີຍ ມັນເລີ່ມໃຫຍ່ແລ້ວ. ຊິໄປເອົາອັນຢາວັກຊີນມາກັນ ມາສີດກັນວໍ້ໃຫ້ມັນກ່ອນ ກັນໂລກໃຫ້ມັນ. ມາພີ້ເບີເກີ ເບີເກີ ມາພີ້ ມາພີ້ລູກ ເບີເກີ ເບີເກີ. ມາບໍ່ເປັນແລ້ວນີ້ ແຕ່ເກົ່າເອີ້ນເບີເກີນີ້ແລ່ນຢອກໆ ເບີເກີ ໃຫ້ແກງຫາງ. ເຮັດຫຍັງລູກອັນນະ ປ້າ ຈະແມ່ນມຶງເນາະ. ນີ້ຖົງໄສ້ກອກ ຫາກະຖິ້ມເຂົ້າຖັງຂະຫຍະເມື່ອກີ້ນີ້. ເປັນແນວໃດ ຢາກໃຫ້ເອົາອອກໃຫ້ບໍ່? ເອົາອອກບໍ່ເປັນຕິ? ຮະ? ນັ້ນເດ ອອກງ່າຍໆໜຶ່ງ. ໂອ້ຍ ແມ່ນຊາດ ເອົາ ຊິກິນອີກວ່າ ນັ້ນໆໆໆ ແນວນັ້ນແຫຼະນະ ກໍຢາກຄົບໝູ່ແລ້ວບາດນີ້. ໂອ້ ມາ ແມວອັນຄາພິວ ຄາພິວ ອັນນີ້ແມວເຂົາເຈົ້າມາຖິ້ມໄວ້ ອັນນີ້ນະ ສ່ຳແຂນເດັກນ້ອຍນີ້ ບໍ່ມີຮອດອັນນັ້ນນະ ຈົນຊິບໍ່ມີຮອດຂົນ ຕາກໍສວດໆ ໃຫຍ່ໆແລ້ວ ຄາພິວ. ແມວເສືອສາວແພງຕາຍພີ່ນ້ອງເອີຍ ແມວດຳໆນະ ແມວຍາຄູນັ້ນ ແມວສີເທົາຕາຍແລ້ວ ຕາຍໄດ້ 6-7 ມື້ແລ້ວ ຄົບກັນ. ສາວແພງກໍເອົານ້ອງບອສໄປອັນເຂົ້າໂຮງບານມາ ເຫັນມັນເປັນບາດໜ້ອຍໜຶ່ງ ກໍຍັງກິນເຂົ້າປົກກະຕິຢູ່ ສາວແພງກໍເກືອ ບາດຕື່ນມາມື້ໃໝ່ ບັດບໍ່ເຫັນເບິດມື້ ບັດແບບເຂົາເພາະວ່າຕາຍແຫຼະ ຄືຊິແມ່ນມັນເປັນບາດຕັ້ງແຕ່ສາວແພງເອົານ້ອງບອສໄປນອນໂຮງໝໍ ເພື່ອມາກໍ 5-6 ມື້ແລ້ວເນາະ ເຈັບແຮງແລ້ວ. ນີ້ພີ່ນ້ອງ ມື້ນີ້ ບ່າວມິງເອົາຫອຍຈູບມາໃຫ້ ຫອຍຈູບຫອຍຂົມພີ່ນ້ອງ. ແຕ່ຫວ່າງ 10 ມື້ຄືຫຼັງເພິ່ນເອົາຫອຍເຊີຣີມາໃຫ້. ອູ້ ສ່ຳຊິອ່ອມ ບໍ່ໄດ້ກິນອ່ອມນີ້ເບິດປີເດ້ນີ້ ຍັງບໍ່ໄດ້ກິນ ຕັ້ງແຕ່ຕົກແລ້ງມາຈົນຮອດອັນນີ້ ບໍ່ໄດ້ກິນອ່ອມຫອຍ. ຊິອ່ອມແຊນຜັກຕັງ ຜັກນາງເລີດ ພີ່ນ້ອງເອີຍ ຄືຊິແຊບ. ຂອບໃຈຫຼາຍໆເດີ ເອົາມາໃຫ້ ລາວເອົາມາໃຫ້ກະພ້າວຫິ້ວອັນຖົງຫອຍ ແລ້ວກະເວົ້າກັນເລື່ອງໃໝ່ ແລ້ວກະລືມຂອບໃຈ. ເພິ່ນເອົາມາໃຫ້ ແລ້ວກະເພິ່ນມາຂໍອ້ອຍດຳ ແລ້ວເພິ່ນກະເມືອ ພີ່ນ້ອງເອີຍ ຢູ່ບໍ່ເຫິງ. ມື້ນີ້ບໍ່ໄດ້ມາຫານ້ອງໄດ໋ວ່າຊະ ເບິ່ງຊົງ ບໍ່ໄດ້ເວົ້າກັບນ້ອງອີກໄດ໋ ບໍ່ໄດ້ເວົ້າກັບນ້ອງບູມໄດ໋. ເອົາຫອຍມາໃຫ້ ແລ້ວກະເອົາອ້ອຍ ແລ້ວກະເມືອ. ແຕ່ເກົ່າຖາມມາຫຍັງ ມາຫານ້ອງ. ນ່າ ຊິຖອກຖັງຂະຫຍະອີກແລ້ວນະ. ຖັງຂະຫຍະກະຈົນບໍ່ໄດ້ເອົາໄປຈູດໄປອັນນະ. ໂອ້ ເບິ່ງ ເຮືອນຈົນບໍ່ແຫ້ງ. ທາງບ້ານສາວແພງນີ້ກະມີແຕ່ຖະໜົນຫົນທາງເປິເປື້ອນພີ່ນ້ອງ ຖະໜົນຫົນທາງໄປມາລຳບາກ. ແຕ່ບ່ອນອື່ນນະ ຖ່າຍລົງເຟສ ລົງອັນເພຈເນາະ ປໍ ທາງຂາດ ນ້ຳຖ້ວມທາງ ໄປກະບໍ່ໄດ້. ແຕ່ວ່ານີ້ໄຄ ໄຄຢູ່ ນ້ຳບໍ່ໄດ້ຖ້ວມທາງ ແຕ່ວ່າທາງນີ້ອັດຕະຂັດເລີຍພຸ້ນ. ໂອ້ຍ ໄປໃສກະຈະແມ່ນມັນລຳບາກ. ເບິ່ງດູພີ່ນ້ອງ ໝາກຕານກະເນົ່າ ກໍເກືອບຄືນຢູ່. ເຫັນເຂົາເຈົ້າຖ່າຍລົງທາງທ່າແຂກ ພີ່ນ້ອງເອີຍ ນ້ຳຖ້ວມຫຼາຍໆ ແຖວແຂວງຄຳມ່ວນ. ຮ້ານຕົ້ນໄມ້ລົງສອງມື້ຍັງບໍ່ໄດ້ເກັບຢູ່ ຝົນຫາກະຢຸດ. ນັ່ງວັດ ເປັນແນວໃດລູກ ຄາງນະເຊົາແລ້ວບໍ່? ຍັງ. ໃສມາເບິ່ງດູ ຄາງເຊົາແລ້ວ ມາເບິ່ງດູ. ເພັນແຂ້ວ ຍັງໄຂ່ຢູ່ ເບິ່ງຫາຄາງຕົວມັນໄຂ່. ເອົ້າ ຄືບໍ່ເຫັນແຫຼະ ກົ້ມລົງດູ ກົ້ມລົງ ກົ້ມບົມ. ເອົ້າ ມັນໄປໃສແຫຼະ ລອຍ? ມັນຫາຍ ມັນແຕກບໍ່ລູກ? ເອີ. ໂອ້ຍ ມັນຫາຍແລ້ວບໍ່ນີ້? ມັນແຕກ. ເອົາກົ້ມລົງເບິ່ງດູ. ບໍ່ໄດ້ບາຍຫາມັນສອງສາມມື້ເລີຍ ລອຍ. ບໍ່ໄດ້ບາຍຫາກ້ອນ ເປັນກ້ອນ ກ້ອນໆ ແລ່ນໄປແລ່ນມານະ ແມ່ບໍ່ໄດ້ບາຍສາມສີ່ມື້ ບາຍບໍ່ເຫັນແຫຼະ. ມັນເຊົາຕິນ້ອງບອດ? ຍັງແຕ່ເຫງືອກເພິ່ນລູກ ອັນນີ້ຍັງແຕ່ເຫງືອກເພິ່ນ ບາດນີ້ເຫງືອກແຂ້ວເພິ່ນ. ໂອ້ຍ ໄປນອນປົວເພິ່ນນີ້ກະເບິດເງິນຫຼາຍເຕີບ ໄປສີ່ຫ້າມື້. ເບິ່ງໃຫ້ນ້ອງດູ ເຫງືອກນະ ຢ່າບາຍອັນນະເດີ ມືລ້າງແລ້ວບໍ່? ມີໃສ່ ເດ້ນະ ມັນໄຂ່ນະ ມັນແຕກແລ້ວບໍ່? ເອົາດິ ຍັງໄຂ່ຢູ່ ຍັງໄຂ່ ຍັງຖ້ວມແຂ້ວຢູ່. ສະບາຍດີ. ມື້ນີ້ໃຫ້ລູກສາວເສີມສວຍໃຫ້ພີ່ນ້ອງເບິ່ງ ສີມືນ້ອງບູມພີ່ນ້ອງ ງາມຂະໜາດເລີຍ. ນີ້ ເຮັດເລັບໃຫ້ແມ່ແດ່ ວ່າໃຫ້ແມ່ງາມແດ່. ຕັ້ງແຕ່ໃຫຍ່ມາຈົນເຖົ້າຍັງບໍ່ເຄີຍເຮັດເລັບງາມນີ້. ມັນໃຫຍ່ຢູ່ ທາທຳມະດາ ແຕ່ວ່ານີ້ ແຕ່ງ ກໍທຳມະດາ. ເອົາ ແຕ່ງເພັດໃສ່ນີ້ ບໍ່ໄດ້ຕໍ່ ແຕ່ງເພັດແຕ່ງນັ້ນແຕ່ງນີ້ໃສ່ ນີ້ພີ່ນ້ອງ ຄົນລະສີ ຕອນນີ້ບໍ່ຢາກໃຫ້ເອົາອອກອີກແລ້ວ. ນີ້ກະສີໜຶ່ງ ອັນນີ້ເຖິງແລ້ວ. ໂອ້ຍ ເບິ່ງໃຫ້ ຢາກໃຫ້ອັນພີ່ນ້ອງເບິ່ງກະຈະແມ່ນກ້ອງມັນບໍ່ສະຖຽນບໍ. ຍຸງຄືຫຼາຍແທ້. ງາມຢູ່ເດ້ ລູກສາວເຮັດໃຫ້. ເອົາເດ້ ໂອ້ຍ ຫາກະສະຖຽນ. ເຄື່ອງຂາຍພີ່ນ້ອງເອີຍ ມີໝາກພ້າວຫາວຂາຍ ໝາກກໍເລີ່ມເຫຼືອງອີກແລ້ວ ໄປ ຂອງຂາຍ ມີໝາກອຶ ໝາກພ້າວສົດ ອີຫຼ້າດອກ ອັນນີ້ເອົາມາປັ່ນກິນນ້ຳແຂງໃສ ຄັນມີຄົນຊື້ກໍຂາຍລາວວ່າ ຢ່າເຮັດ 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 ຖ້ວຍຂອງເອື້ອຍຊິຕົກ ເອົາໄປເທຖິ້ມ. ຊິຂໍຈົບຄລິບກ່ອນເດີ ຝາກກົດໄລກົດແຊ ພົບພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.